ອົາ ສະບາຍດີທຸກໆຄົນ ແລ້ວກໍສະບາຍດີຊາວໂມບາຍເລເຈນເນາະ. ຖ້າໃຜກຳລັງຮັບຊົມຄລິບນີ້ຢູ່ນີ້ ຕ້ອງຢ່າລືມກົດໄລ ກົດແຊ ແລ້ວກໍກົດຕິດຕາມໃຫ້ແດ່ເດີ ເພື່ອໃຫ້ເປັນກຳລັງໃຈທາງຊ່ອງຂອງເຮົາ ແລ້ວກໍເປັນຄວາມໂຊກດີຂອງທ່ານເນາະ ທີ່ໄດ້ກົດໄລໃຫ້ກັບຄລິບແບບບ້ານໆແບບນີ້ຫັ້ນນະ. ມື້ນີ້ເຮົາກໍຊິມາຫຼິ້ນຕຳແໜ່ງແທັງເນາະ ຄູ່ຟ້າເນາະ ຮີໂຣແທັງນີ້ເນາະ. ກໍຊິມີແບບວ່າໃໝ່ໆເນາະ ສ່ວນອຸປະກອນເກຍກໍຊິມີປະມານນີ້ເນາະ ເບິ່ງຕາມເຊັດນີ້ເລີຍເນາະ. ສ່ວນຄາຖາຕໍ່ສູ້ແມ່ນຫຍັງກໍຊິໃຊ້ເປັນປິດຊີບເນາະ ສ່ວນເອັມເບມກໍເອັມເບມແທັງນີ້ແຫຼະເນາະ ເພາະວ່າແທັງເນາະ. ດຽວກໍຊິລອງມາຫຼິ້ນເບິ່ງເນາະວ່າຊິໂຫດສ່ຳໃດເນາະ ເກຍນີ້ເນາະ. ອີກຢ່າງກໍທົດສອບມາຫຼາຍຕາແລ້ວເນາະ ອີກຢ່າງກໍເອົາລົງແຣງຫຼາຍ ແລ້ວກໍແລ້ວຈົນໝັ້ນໃຈແລ້ວເນາະ ຈຶ່ງເອົາມາເຮັດຄລິບໃຫ້ເບິ່ງເນາະ. ສ່ວນທາງຂອງເຮົາກໍມີລູນັອກ ມີຊູ ມີຄອດ ແລ້ວກໍຄູ່ຟ້າ ແລ້ວກໍກຸຍຊິອອນນີ້ແຫຼະເນາະ. ສ່ວນທາງສີແດງນີ້ກໍຊິມີອູລາດ ຈູຫຼົງ ຫຼືວ່າຊີຫຼົງເນາະ ແລ້ວກໍເກັນເຈີ ແລ້ວກໍຊີເລນາກັບຮາຍາເນາະ. ຕ້ອງຂໍໂທດຂໍອະໄພເດີ ຖ້າວ່າມີສຽງໄກ່ ເພາະວ່າຢູ່ເຮືອນລ້ຽງໄກ່ຕີນະເນາະ ຄືແຕ່ລະຄລິບຫັ້ນແຫຼະ ໄດ້ຍິນຕະຫຼອດເນາະ ສຽງໄກ່ຮ້ອງນີ້ເນາະ. ເອົາ ກໍຕ້ອງມາເບິ່ງເນາະວ່າຊິເປັນແນວໃດເນາະ. ອີກຢ່າງກໍບໍ່ໄດ້ຫຼິ້ນດົນແດ່ ມັນກໍຊິບໍ່ຢາກໂຫດປານໃດເນາະ ເພາະວ່າຊ່ວງນີ້ຄາແຕ່ວຽກເນາະ. ຈັ່ງໃດກໍເປັນກຳລັງໃຈໃຫ້ແດ່ເດີ ກົດໄລກົດຕິດຕາມໃຫ້ແດ່ເດີ. ເອົາ ເຂົ້າມາກໍພາດຽວຂຶ້ນໄປເລນກາງເລີຍ. ສ່ວນອຸປະກອນກໍຊິຊື້ເປັນເກີບ ອັນລອງເທົ້າບູດນີ້ກ່ອນເນາະ ແລ້ວເຮົາຈຶ່ງມາຊື້ເປັນໝວກຄຳສາບເນາະ. ບໍ່ຟ້າວຊື້ເກີບກ່ອນກໍໄດ້ເນາະ ເພາະວ່າເຮົາເປັນແທັງນີ້ ເຮົາບໍ່ນັ້ນປານໃດເນາະ. ອ້າວ ເຂົ້າມາກໍສະກິວໜຶ່ງ ຈັດໄປ ຈັງຫວະນີ້ຖືກແລ້ວ. ເອົ້າ ສູ້ຕົບແລ້ວ ມາ ມາ ເກັນເຈີ ບໍ່ປິດຊີບ. ໂອ້ຍ ບໍ່ຕາຍເວີຍ ຖອຍກ່ອນ ດຽວເຮົາຕາຍເອງໄດ໋ແນວນີ້ ຄັນເຂົ້າໄປນີ້. ສຳຄັນສຸດລະແມ່ນ ຊ່ວງແລກນີ້ຢ່າພ້າວໄລ່ເນາະ ຢູ່ໃນປ້ອມເນາະ ຄັນໄລ່ລະຕາຍເອງເນາະ. ໂອ້ ຕົບກໍບໍ່ຖືກຊ້ຳເນາະ ຕາຍ ຕາຍ. ຊິໄດ້ຢູ່ບໍ່ແນວນີ້ ຄັນວ່າໃຊ້ສະກິວໜຶ່ງຍັງບໍ່ຖືກບັບລະ. ເອົາ ສ່ວນເລນເທິງກໍຍັງບໍ່ມີໃຜຢູ່ເນາະ ເລນລຸ່ມເຮົາກໍເຈີກັບອັນນັ້ນເນາະ ລູນັອກເຈີກັບອູລາດເນາະ. ໂອ້ຍ ບໍ່ເວົ້າແລ້ວ ເອົາເລນກາງເຮົາກ່ອນນີ້ ເຈີຊີລີນານີ້ມາແລ້ວ ສະກິວສອງໄປ ດຶມໆໆໆ ໄປຈັງຫວະນີ້ ຕີໄປ ຕີໄປ. ໂອ້ຍ ເອົາແລ້ວເນາະ ຕອນນີ້ທີມເຮົາກໍໄປແລ້ວສອງຄິວເນາະ ບໍ່ເວົ້າຫຼາຍ ເຮັດເລີຍຈັງຫວະນີ້. ເອົາ ຊິເວົ້າຊ້າໆໜ້ອຍໜຶ່ງເນາະ ເວົ້າຊ້າຕາມຄລິບໜ້ອຍໜຶ່ງເນາະ ບາງທີພາບຊິໄປກ່ອນເນາະ ເພາະວ່າເກີໆກະໆເນາະ ຊ່ວງນີ້ບໍ່ໄດ້ເວົ້າດົນກັນ ຢາກພາກແບບເລີໆແດ່ໜ້ອຍໜຶ່ງເນາະ. ອ້າວ ຕອນນີ້ກໍໃຫ້ນັກຍິງເຮົາເອົາກະປູກ່ອນຊະ ຄັນວ່າຍາດກະຜິດອີກ. ໂອ້ຍ ສະກິວໜຶ່ງແນ່ແລ້ວ ຈັງຫວະນີ້ລັອກເປົ້າແລ້ວ ທຸບໄປຈັງຫວະນີ້ ຖືກແລ້ວ ສະກິວສອງມາ ຕຶມ ດຶມແລ້ວ ອີກບາດໜຶ່ງ ອີກແລ້ວ ບາດໜຶ່ງ. ໂອ້ ມາແລ້ວເນາະ ຕອນນີ້ເນາະ. ໂອ້ ຢູ່ກັບຄອດນີ້ສະບາຍແລ້ວເນາະ ເຮົາຊ່ຳຊິຍິງແລ້ວເນາະ. ອີກຢ່າງກໍມີເຊເລນາ ບໍ່ຢ້ານປານໃດແລ້ວເນາະ. ເຮົາກໍຄຶ່ງໃຫ້ທາງເຮົາກ່ອນເນາະຕອນນີ້. ບໍ່ມີຫຍັງກໍຢູ່ກ່ອນ ເພາະວ່າຖ້າວ່າເຮົາຫຼິ້ນແທັງນີ້ຕ້ອງແບບນີ້ແຫຼະເນາະ ອອກມາຄຶ່ງໃຫ້ນັກຍິງເນາະ ໃຫ້ນັກຍິງຟາມເນາະ. ໂອ້ ອອກມາແລ້ວ ຈັ່ງໃດແນວນີ້ ສະກິວໜຶ່ງໄປຈັງຫວະນີ້ ສະກິວສອງໄປ ຕຶມ ປິດຊີບໄປຈັງຫວະນີ້ ຮຽບຮ້ອຍແລ້ວເນາະ. ຕາຍ ຖືກຈູຫຼົງງັດ ອັນຕິຕົບອອກໄປໃຫ້ນັກຍິງເຮົາຍິງ. ໂອ້ ຕາຍຊ້ຳເນາະ. ເອົ້າ ຮຽບຮ້ອຍແລ້ວເນາະ ຄອດເຮົາກໍແກ້ແຄ້ນໃຫ້ແລ້ວເນາະ. ສ່ວນສະກໍເຮົາຕອນນີ້ກໍຖືວ່າສຸດຍອດເລີຍເນາະ ຂ້າສອງ ຕາຍໜຶ່ງ ຊ່ວຍເຫຼືອສອງເນາະ ສະກໍທີມ 6-1 ເນາະ ຖືວ່າສວຍງາມຢູ່ເນາະຕອນນີ້. ໂອ້ ຖືວ່າຕັ້ງແຕ່ເຂົ້າມານີ້ ຫາກະເລີ່ມ 2 ນາທີນີ້ ຂ້າເປັນຂ້າເລີຍເນາະ. ເອົາ ໂອ້ ອູລາດເປີດອັນຕິແລ້ວ ຈັງຫວະລັອກນັກຍິງເຮົາ. ໂອ້ ລັອກລູນັອກອີກ. ເອົາ ວ່າຊິລົງໄປຊ່ອຍຢາແລ້ວປ່ຽນໃຈ. ຂໍເຈີກັບຮາຍາກ່ອນຈັກບາດຈັງຫວະນີ້ ເພາະວ່າເຮົາເປັນໂຕຢຸດແບບພວກສະໄຕແບບສະເຕັບນະ ແບບສູ້ບໍ່ ເວລາຖືກສະກິວສອງອັນນີ້ ຫຼືວ່າຊິເປັນແຟນນີເນາະ ໂດຍສະເພາະແຟນນີນີ້ແມ່ນຮຽບຮ້ອຍເລີຍເນາະ. ເອົາ ຕ້ອງບອກກ່ອນວ່າກຳລັງໄປ. ໂອ້ ເຂົ້າແລ້ວ ເອັດ ນັກຍິງເຮົາຖືກແລ້ວ. ເອົາ ສະກິວໜຶ່ງລັດໄປຈັງຫວະນີ້ ສະກິວສອງໄປ ກົດປິດຊີບ ຮຽບຮ້ອຍເນາະ. ເອົາ ຕົກບໍ່ຖືກ ໂອ້ຍ ສູ້ເຕະໄປກ່ອນ ເອົາ ກໍຖືວ່າທີມເຮົາກໍອໍດຽວດີເນາະ ແບບນີ້ມັນກໍສຸດຍອດເລີຍແຫຼະ ອໍດຽວນີ້. ເອົາສະກິວສອງໄປ ດຶງໆໆໆໄປກ່ອນເນາະ ແນວນີ້ ທັງພາກໄປນຳ ທັງອັນນັ້ນນຳເນາະ ມີສຽງໄກ່ພ້ອມເນາະ ເພີ່ມເອຟເຟັກໄປໜ້ອຍໜຶ່ງເນາະ ຊິມີສຽງໄກ່ໜ້ອຍໜຶ່ງເນາະ. ໂອ້ ມາແລ້ວເກນເຈີ ເອົາ ເຮົາກໍຕ້ອງຈອບກ່ອນ ເອົາ ຕອນນີ້ເຮົາກໍໄດ້ໝວກຄຳສາບແລ້ວເນາະ. ແນ່ໆໆ ບໍ່ມີໃຜມາບໍ່ ໂດດໄປເລີຍຈັງຫວະນີ້. ເລ່ນລຸ່ມເຮົາກໍຄິວຢ່າງດຽວເລີຍເນາະ. ໂອ້ ຕາຍ ຖືກອັນຕິເກນເຈີ ໂອ້ຍ ອັນຕະລາຍເນາະ ອັນຕິເກນເຈີ ຖືກສາມດອກນີ້ກໍຈະເຈັບແດ່ໜ້ອຍໜຶ່ງເລີຍເນາະ. ໂອ້ ສະກິວສອງໄປເລີຍຈັງຫວະນີ້ ດຶງ ດຶງ ສະກິວໜຶ່ງສະຕັນໄວ້ ອັນຕິຕົບເຂົ້າໄປ ຕົບລົງມາ ຕົບຫວດລົງມາເນາະ ເພື່ອໄວ້ວ່າເຂົາບໍ່ຕາຍ ອາໄສຍັງຢູ່ທາງລຸ່ມ ເຮົາພໍໄດ້ຂ້າອີກເນາະ ຕົບກັບມາຄືນເນາະ. ເຊັດ ໂອ້ຍ ຖືກສະຕັນອີກແລ້ວເນາະ ເບື່ອຂະໜາດເນາະ ຖືກເຊເລນາສະຕັນແມ່ນໆນີ້ເນາະ ຢາກຍອມແລ້ວເນາະ ວິນຫົວເປັນ ຄັນເວົ້າງ່າຍໆກໍຈົນຕາຍພຸ້ນແຫຼະ ເຮົາຈຶ່ງເຊົາຖືກອັນສະຕັນນີ້ນະ. ມາ ເກືອບເນາະ ເອົາ ຕອນນີ້ເຮົາກໍໄດ້ເກືອບອັນນັ້ນແລ້ວເນາະ ອົດທົນເນາະ ຫຼືວ່າຕ້ານເວເນາະ. ສະກິວໜຶ່ງໄປ ບໍ່ເວົ້າຫຼາຍ ຈັງຫວະນີ້ ກົດປິດຊີບລາດເລີຍ ຈັງຫວະນີ້ ລາດສູ້ເລີຍເນາະ. ໂອ້ຍ ເຊເລນາເຮັດອີກແລ້ວ ໂອ້ຍ ຕາຍແນວນີ້ ຊິບໍ່ລອດແທ້ໆ ຖືກລຸມແນວນີ້ ໂອ້ຍ ຕາຍ ຖືກເກາະອີກ ເອົາ ເຮັດ ເອົາ ສະກິວສອງໄປ ເຮົາກໍໄດ້ ໂອ້ຍ ບໍ່ໄຫວແນວນີ້. ເອົາ ສະກິວໜຶ່ງໃສ່ຕໍ່ເລີຍ ຈັງຫວະນີ້ ສົນໃຈ ໂອ້ ກຸສອນເຮົາມາເຮັດບາດດຽວເລີຍເນາະ. ໂອ້ ສະກິວສອງຈັງຫວະນີ້ ອ້າວ ໂອ້ ຖືວ່າສະກໍລວມເຮົາຕອນນີ້ກໍຢູ່ ແມ່ນຢູ່ບໍ່ ແທງນີ້ຄືວ່າຂ້າເອົາ ຂ້າເອົາແທ້ເວີຍ. ຈັດໄປແລ້ວເນາະ ເບົາໆເນາະ ຫົກຄິວເນາະ ຊ່ວຍເຫຼືອສີ່ເນາະ ຕາຍໜຶ່ງເນາະ. ອ້າວ ຂອງຕໍ່ໄປເຮົາກໍຊິເປັນໂລອາທີນານີ້ແຫຼະເນາະ. ຊິເພີ່ມເລືອດເວດໃຫ້ໜ້ອຍໜຶ່ງເນາະ ເລືອດເວດເລືອດຂາວນີ້ນະ. ເອົາ ເລນກາງເຮົາຊິມີປະເດັນບໍ່? ຈອບຈັງຫວະນີ້ ສະກິວໜຶ່ງໄວ້ ໂອ້ຍ ບໍ່ຖືກຊ້ຳ ປ້ອມຍິງລ້າໆຊ້ຳເນາະ. ເອົາ ໂອ້ ອັນຕິເກນເຈີ ໂອ້ຍ ບໍ່ໄດ້ແນວນີ້ ຕ້ອງມາຍາດບັບເລີຍເນາະ. ບໍ່ສົນ ຈັງຫວະນີ້ ບໍ່ສົນ ບໍ່ສົນນີ້ ບັງໃຫ້ທີມເຮົາເອົາບັບຢ່າງດຽວຕອນນີ້ ເພາະວ່າທາງເຮົາມັນໄດ້ປຽບຫຼາຍຢູ່ແລ້ວເນາະ ກໍເລີຍຕ້ອງກົດເລນແບບເດັດຂາດເລີຍເນາະ. ມາແຕ່ໃສອັນນີ້ ສະກິວໜຶ່ງໄວ້ ສະກິວສອງ ຮຽບຮ້ອຍເນາະ ບໍ່ທັນກົດປິດຊີບຊະເນາະ. ໂອ້ ຄອດເຮົາເຈີຮາຍາກັບອັນນັ້ນໄລ່ເນາະ ກັບອູລາດໄລ່. ເອົາ ສະກິວໜຶ່ງແນ່ ລັອກເລີຍ ຈັງຫວະນີ້ແນ່ ຫາຮາຍາເລີຍ ໄປໃສ ດຶງໄປ ດຶງໄປ ປິດຊີບຈັງຫວະນີ້ ຮຽບຮ້ອຍເນາະ. ຂໍ້ດີສຳຄັນສຸດກໍແນວນີ້ເນາະ ມີປິດຊີບເນາະ. ໂອ້ ລັອກມາ ມາ ກະມາຢູ່ເນາະ ຫ້າໂຕບາດນີ້ ບໍ່ໄດ້ເວົ້າ ສະກິວໜຶ່ງເຂົ້າໄປ ເປີດໃຫ້ໝູ່ກ່ອນເລີຍຈັງຫວະນີ້ ເດ້ງໄປ ສະກິວສອງ ດຶງ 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 ໂອ້ຍ ຕາຍ ຖືກອັນຕິເກນເຈີ ເຊັດ ໂອ້ຍ ຕາຍ ຖືວ່າຊ້າໄປເຕີບໜຶ່ງເນາະ ຄັນວ່າຖືກອັນຕິຂອງເກນເຈີເນາະ. ຖ້າວ່າເປັນນັກຍິງ ຫຼືວ່ານັກເວດ ນັກຂ້ານີ້ ຖືກປະມານສາມດອກນີ້ກໍສະຫຼົບເລີຍແຫຼະເນາະ. ສະກິວໜຶ່ງໄປຈັງຫວະນີ້ ເຊເລນາບໍ ເຊເລນາບໍ ໂອ້ ໂອກລົງເນາະຈັງຫວະນີ້. ສົງໄສເບິ່ງຊົງເຊເລນານີ້ຄືຊິອອກແລ້ວບໍ່ຈັກນີ້ ສົງໄສຄືຊິຍອມແພ້ແລ້ວນະນີ້. ເອົາ ຄືເກົ່າເນາະ ສະກໍເຮົາຂະຫຍັບຂຶ້ນເປັນເກົ້າແລ້ວເນາະ ຕອນນີ້ເນາະ ຊ່ວຍເຫຼືອຍັງສີ່ຢູ່ເນາະ. ສະກໍລວມຂອງທີມກໍ17-2ເນາະ ຖືວ່າຂາດສຸດໆເນາະຕອນນີ້. ໂອ້ຍ ລູນອກຮ້ອງລວບລວມແລ້ວ ບໍ່ສົນຈັງຫວະນີ້ ແນ່ສະກິວໜຶ່ງກ່ອນ ເອົາບໍ່ ເອົາບໍ່ ໂອ້ຍ ຢ່າແຫຼະ ດຽວເຂົ້າໄປໃນປ້ອມຊິເຊັດເນາະ. ເອົາ ຈອບໆແຖວໆນີ້ລະເຮົາ ມີໃດກໍຄ່ອຍໆຮຸບລົງມາ ຊ່ວຍເຫຼືອທີມເຮົາກໍໄດ້. ຝ່າຍທີມເຮົາເອົາເຕົ້າໄປຮຽບຮ້ອຍແລ້ວເນາະ ບໍ່ເປັນຫຍັງຢູ່ແລ້ວເນາະ. ໂອ້ ຖືກອັນຕິເກນເຈີອີກລະ ບໍ່ສົນ ສະກິວໜຶ່ງໄວ້ ໂອ້ ເຊເລນາ ເຊັດແທ້ໆ ນັ້ນຖືກໄລ່ເດີຈັງຫວະນີ້ ຮຽບຮ້ອຍອີກແລ້ວເນາະ. ໂອ້ ອ້າວ ຕອນນີ້ເຮົາກໍໄດ້ໂລແຫ່ງອາທີນາແລ້ວເນາະ. ໂອ້ ກໍຖືວ່າໂຫດຢູ່ເນາະ ສະກໍເຮົາແບບນີ້ເນາະ. ແນ່ໄປ ໂອ້ຍ ບໍ່ເຫັນເວີຍ ບໍ່ແມ່ນບໍ່ເຫັນ ບໍ່ຖືກເນາະ. ອ້າວ ເຊເລນາອອກແລ້ວ ຮູບເກມແບບນີ້ແຮ່ງໄດ້ປຽບແລ້ວເນາະ ທີມເສຍປຽບແລ້ວຍັງ AFK ເນາະ ແບບນີ້ມັນກໍຄັກແລ້ວແນວນີ້. ສະກິວສອງໄປ ດຶ້ມ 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 ປິດຊີບ ບໍ່ທັນອີກ ໂອ້ຍ ບໍ່ເຖິງ ຊັ້ນລະຮຽບຮ້ອຍເນາະ. ໂອ້ ຮາຍາລອຍປ້ອມເທິງແລ້ວເນາະ. ເອົາ ຮາຍາ ຍາວກັບຈູລົງລອຍຂະໜາດ ເຮົາກໍກົດເລນກາງກ່ອນເນາະ. ໂອ້ ຕາຍ ຖືກອັນຕິອີກແລ້ວ. ໂອ້ ຮູ້ສຶກເຊລີນານີ້ AFK ແລ້ວເນາະ ອອກແລ້ວເນາະ ບໍ່ສົນ ລຸຍເລີຍແນວນີ້ AFK ແລ້ວເຈົ້າເຊັດໂລດເຈົ້າແນວນີ້. ໂອ້ ອ້າວ ດຽວຄ່ອຍມາອ້ອມເຂົາ ບາດນີ້ເຮົາມາອ້ອມຈູລົງນີ້ເນາະ ດັກຕີແມວເນາະ ເພາະວ່າເຮັດໄດ້ກາມາລອຍປ້ອມເຮົາເນາະ. ໂອ້ຍ ບໍ່ລອດແລ້ວນີ້ ປິດຊີບຊະເລີຍຊະ. ໂອ້ ລັອກບໍ່ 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 ມາແມ່ ມາແມ່. ຍາມນີ້ເຮົາບໍ່ໄດ້ປຽບຢູ່ແລ້ວເນາະ ຖືວ່າເວລາໄດ້ປຽບນີ້ເຮັດຫຍັງກໍໄດ້ເນາະ ເຮົາເນາະ ເລເວວກໍນຳ ແມ່ນຫຍັງກໍນຳ ເຄື່ອງກໍນຳ ແລ້ວມັນກໍ ຄັນເວົ້າແລ້ວມັນກໍຊິງ່າຍແດ່ໜ້ອຍໜຶ່ງຫັ້ນແຫຼະເນາະ ເຮັດຫຍັງກໍໂຫດເບິດຫັ້ນແຫຼະ ຄືແບບນີ້ແຫຼະ. ແຕ່ວ່າສຳຄັນສຸດເວລາໄດ້ປຽບນີ້ຢ່າປະໝາດເນາະ ກົດເລນຈົນບໍ່ໃຫ້ເຫຼືອຫຍັງເລີຍເນາະ ບໍ່ໃຫ້ເຂົາຟາມ ບໍ່ໃຫ້ຫຍັງ ແລ້ວເຮົາກໍຕ້ອງຈົບໄວໆເນາະ ດຽວບໍ່ຊັ້ນເຂົາຊິພິກກັບມາຊະນະເນາະ ຫຼືວ່າ Epic Comeback ນີ້ນະ ຈັກຊິເວົ້າຖືກບໍ່ໄດ້ພາສາອັງກິດກໍໄດ້ ຄົນແຮ່ງໂລຊ້ຳເນາະ. ໂອ້ ຫຼາຍໂຕໃນນີ້ກໍບໍ່ສົນຫຍັງວະນີ້. ໂອ້ຍ ຈີຫຼົງງັດເຊັດ ຈີຫຼົງວະ ໂອ້ໂຫ ຢ່າເວົ້າຫຍັງຜິດລະ ເອົາ ຊິຫຼົງເນາະ ຫຼືວ່າຈູຫຼົງເພິ່ນຫັ້ນແຫຼະເນາະ. ເອົາ ມາ ອຸຫຼາດມາແຕ່ໃສນີ້. ໂອ້ ລັອກເປົ້າເຈົ້າ ສະກິວໜຶ່ງອັດເຂົ້າໄປຄາຝາ ສະກິວສອງເດ້ງ ເດ້ງ ເດ້ງ ເດ້ງ. ກົດປິດຊີບໜ້ອຍຍັງບໍ່ທັນເນາະ. ອຸຊິອອນກໍຂ້າໄວຂະໜາດນັ້ນ. ໂອ້ ກິນເຈີນີ້ກໍພໍແລ້ວເນາະ. ໂອ້ ແນ່ ຊິລົງເຮົາບໍ່ໄດ້ ດຽວນີ້ຕ້ອງເຮັດເຄື່ອງໝາຍໃຫ້ທີມເຮົາໄປຂ້າກ່ອນດຽວນີ້. ຄືວ່າຈອບແຕ່ລອຍປ້ອມແທ້ເວີຍ. ເອົາ ມາໄດ້ 10 ນາທີກໍ ສະກໍເຮົາກໍ ໂອ້ ຂ້າເປັນຂ້າເນາະ ມັນໂຫດກວ່ານັກຂ້ານັກຍິງອີກ ອັນນີ້ເຮົານີ້ ເກັບໄປລະ 12 ຊ່ວຍເຫຼືອກໍເຈັດນະ ສະກໍລວມ 24 ຕໍ່ 3 ເນາະ. ປາດໂທ້ ຜູ້ເລ່ນກາງຂ້າໄດ້ອີກແລ້ວ. ມາ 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 ມາບໍ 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 ມາແລ້ວກໍໃສ່ເລີຍ. ໂອ້ ກາຍຊ້ຳ ໂອ້ຍ ຕາຍແລ້ວນີ້ ໂອ້ຍ ຕາຍ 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 ເດ້ງອອກມາກ່ອນນີ້. ໂອ້ ເກືອບ ໂອ້ ລັອກເປົ້າອີກ ເອົາ ເຮັດຊັ້ນນະ ມາ. ອ້າວ ແລ່ນກາຍໄປເລີຍອັນນັ້ນ ກູຊອນເກັບອີກແລ້ວເນາະ ສະກິວໜຶ່ງໄວ້. ໂອ້ຍ ເວົ້າອີກແລ້ວ ຕາຍແນວນີ້. ໂອ້ຍ ໂດດໄປກໍບໍ່ຖືກຊ້ຳເນາະ ຕາຍ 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 ສົມບໍ່ວ່າໄດ້ນັ້ນນີ້. ເອົາ ເຮົາກໍໄດ້ເຄື່ອງມາຫຼາຍເນາະ. ໂອ້ ລັອກເຮົາບໍ່ ມາບໍ່? ເອົາ ຕອນນີ້ເຮົາກໍຊິທົນແດ່ໜ້ອຍໜຶ່ງແລ້ວເນາະ ໄດ້ໂລອາເທນາອີກເນາະ ຫຼືວ່າໂລອະມະຕະ ບວກກັບໂລອະມະຕະອີກແຮ່ງເຕັກເນາະ ທົນເລີຍເນາະ. ຕາຍລຸກ ຕາຍລຸກ ບໍ່ສົນ ລັອກໃສ່ເຊລີນາເລີຍເຮົາ ເພາະວ່າມັນ AFK ເຮົາຂ້າງ່າຍ. ກົດປິດຊີບໄປຫຍັງວະນີ້ ອັນຕິຕົບບໍ່ຖືກ. ໂອ້ຍ ພາກໄປພ້ອມ ເວົ້າໄປພ້ອມ ສຽງໄກ່ຮ້ອງຊິ ເອຟເຟັກແຮ່ງເດືອດເນາະ. ເອົາ ຈັ່ງໃດກໍຕ້ອງຂໍໂທດຂໍອະໄພຫຼາຍໆເດີ ທີ່ວ່າແບບວ່າພາກບໍ່ມ່ວນ ຫຼືວ່າມີສຽງໄກ່ລົບກວນຫັ້ນນະ ເພາະວ່າເຮົາກໍອັນນັ້ນເນາະ. ຈັ່ງໃດກໍຂໍຄົນລະໄລ ຄົນລະແຊ ແລ້ວກໍຢ່າລືມກົດຕິດຕາມໃຫ້ເດີ ເພື່ອເປັນກຳລັງໃຈໃຫ້ເດັກນ້ອຍຕາດຳໆຫັ້ນນະ. ກົດໄລໜ້ອຍໜຶ່ງກໍດີ ຄັນວ່າຜິດພາດໝ່ອງໃດກໍສາມາດຄອມເມັນໄດ້ເດີ. ຈັ່ງໃດກໍ ໂອ້ຍ ເນັດຄືວ່າແລັກແທ້ວະ. ໂອ້ ບໍ່ໄດ້ແນວນີ້ ເນັດແລັກແລ້ວນີ້. ເອົາ ບໍ່ມີແນວໃດກໍ ໂອ້ ກູຊອນເຮົາຄືວ່າອົງລົງ ອົງລົງຕະຫຼອດແທ້ເວີຍ. ບໍ່ໄດ້ ເຮົາກໍ ໂອ້ຍ ເຈັບຄໍເວີຍ. ບໍ່ໄດ້ ບາດນີ້ເຮົາກໍຢ້ານລື່ນໄປນຳຂ້າຄືດຽວ. ປ້າ ຄອດເຮົາແຮ່ງໂຫດ ໄລ່ຂ້າຫາຢາພຸ້ນນະ. ດຽວນີ້ເນາະ ເລເວວມັນໄດ້ປຽບ ເຮັດຫຍັງກໍຊິໄດ້ປຽບໝົດເນາະ. ອໍ ກູຊອນເຮົາເຂົ້າໄປແລ້ວ ເຈີຫາຢາສິງຮຽບຮ້ອຍ ຈັງຫວະນີ້ ໂດດເຂົ້າໄປ ຈັງຫວະນີ້ຖືກແລ້ວ ປິດຊີບຊິ. ເອົາ ຄອນເຮົາກໍເປີດອັນຕິຊະແບບລັວໆເນາະ. ຫາຢາວ່າເຮັດແບບນີ້ຂ້າກູດີກວ່າ ສະກິວໜຶ່ງໃສ່ ຈັງຫວະນີ້. ໂອ້ຍ ພໍດີຖືກສູ້ເຕະສວນນີ້ເນາະ. ເອົາ ລູນັອກເຮົາກັບຈູຫຼົງ ຫຼືວ່າຊິຫຼົງ ເພິ່ນນີ້ເອົາຕະຫຼອດເນາະ. ເຊັດຈູຫຼົງໄປເນາະ ລູນັອກເຮົາເນາະ ມັນບໍ່ໄຫວຢູ່ແລ້ວ ນັກສູ້ກັບນັກເວດເນາະ ເຂົ້າໃກ້ໂຕກັນ ເຊັດນັກສູ້ໂລດແຫຼະ. ແບບນີ້ເຮົາຕ້ອງລົງໄປຂ້າກ່ອນ. ເອົາ ໂອ້ຍ ເປີດໃຫ້ເຫັນອີກ ແລ່ນໜີແລ້ວບໍ່ເຈົ້າ? ເອົາເບິ່ງດູ ສາມຕີນນີ້ມາແລ້ວແມ. ໂອ້ ບໍ່ທັນເດ້ນີ້ ບໍ່ໄດ້ແນວນີ້ ຕ້ອງໃຊ້ສະກິວສອງ ໄລ່ເລີຍເພື່ອໂດດກາຍ. ເອົາ ເຕະຖືກແລ້ວ ໂດດທຸບເຂົ້າໄປ. ໂອ້ ຖືວ່າເຮົາລາດຂ້າຕະຫຼອດແທ້ຊ່ວງນີ້. ບໍ່ໄດ້ແນວນີ້ ຕ້ອງຊວນໝູ່ຕີຫຼອດກ່ອນ ເພື່ອໃຫ້ມັນຈົບໄວໆເນາະ ດຽວເກມພິກມານີ້ ໂອ້ ຕາຍ. ເອົາ ກໍໄດ້ໂລ່ອະມະຕະເນາະ. ຕໍ່ໄປກໍເປັນໝວກຜູ້ພິທັກນີ້ແຫຼະເນາະ ຊິເພີ່ມເລືອດໃຫ້ເຮົາກໍຫຼາຍເຕີບແລ້ວເນາະ ແຕ່ກໍບໍ່ຈື່ວ່າເທົ່າໃດ ກໍບໍ່ໄດ້ສູ້ອ່ານດອກເນາະ ເກຍມັນກໍ ໂອ້ ກູຊອນເຮົາ ເພາະວ່າເຈັບຄໍແທ້ວະ. ໂອ້ຍ ປາໃຫ້ຂ້າແດ່ກູຊອນເອີຍ. ໂອ້ຍ ເຈັບ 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 ຖືກອັນຕິ ໂອ້ ໂດດຊະເລີຍບາ. ເຮັດໂຫດດອກ ຍາມເລເວວມັນຂາດກໍເຮັດໂຫດ. ປາ ກູຊອນເຮົານີ້ ໂຫດສ່ຳໃດກໍບໍ່ສູ້ເພດຊີບເຮົາລາດຢ່າງດຽວນີ້ ຈັງຫວະນີ້. ເອົາ ອໍຄອດເຮົາຈົນຍອມແລ້ວ ຖືກຮາຍາສິງຢືນໃຫ້ຂ້າເລີຍເນາະ. ເຮັດແບບນີ້ຂ້າເລີຍດີກວ່າວ່າ. ລຸຍເຂົ້າໄປຢ່າງດຽວເຮົາຈັງຫວະນີ້ ສູ້ເຮົາເຕະຮາຍາ ຮາຍາບໍ່ຕາຍຊ້ຳ. ໂອ້ຍ ຕ້ອງຖອຍແນວນີ້. ເຊັດ ມີຈູຫຼົງມາອີກ. ໂອ້ ນີ້ແຫຼະເນາະ ຂໍ້ດີຂອງມັນເນາະ ສະກິວສອງນີ້ ເຫັນບໍ່ ແບບຄືຈູຫຼົງມາງັດນີ້ກໍຮຽບຮ້ອຍເນາະ ເດ້ງເອົາຄືນເນາະ. ເອົາສະກິວໜຶ່ງແນ່ເຂົ້າໄປຈັງຫວະນີ້. ໂອ້ ເຊັດ ເອົາ ເຮົາກໍໄດ້ໝວກຜູ້ພິທັກແລ້ວເນາະ. ເອົາ ເຮັດມາ ເຮັດມາ ສາມຕີນນີ້ມາ. ເກາະອະມະຕະກໍເອົາບໍ່ຢູ່ແລ້ວເນາະ ແນວນີ້ ຖືກຕີນລຸ່ມນີ້. ເອົາ ດີແຕ່ທີມເຮົາມາເນາະ. ໂອ້ຍ ສວຍແນວນີ້. ໂອ້ ຕາຍ ຖືກອັນຕິເກັນເຈີ. ນີ້ມັກກະເຊັດໄປແລ້ວເນາະ. ເອົາ ຍັງເຫຼືອກູຊອນ ກູຊອນບໍ່ເຂົ້າ ເຂົ້າເອງ ຈັງຫວະນີ້ເຮົາເຂົ້າໄປຊື່ໆ. ເຊັດ ກູຊອນໄປແລ້ວ ຕາຍຫ່າແນວນີ້. ໂອ້ ຕາຍແນວນີ້ ຖືກງັດທັງງັດແທ້ແນວນີ້. ໂອ້ຍ ເຫັນແບບນີ້ກໍຂ້າກູເລີຍແນວນີ້. ບໍ່ເວົ້າກໍຮຽບຮ້ອຍແລ້ວແຫຼະເນາະ. ເຈີທັງຈູຫຼົງທັງເກັນເຈີໄລ່ແນວນັ້ນ ບໍ່ລອດດອກ. ເອົາ ໃນລຸ່ມເຮົາສູ້ກັບຈູຫຼົງ ລູນັອກໄປຊ່ອຍອີກ ຄືຊິເຊັດແລ້ວເນາະ. ສູ້ ແມ່ນ ຄືຊິເຊັດແລ້ວ ອັນຈູຫຼົງນີ້. ເອົາມາຊ່ອຍລູນັອກເອົາກະປູກ່ອນ. ໂອ້ ສູ້ເຮົາໄລ່ເອົາຈົນໄດ້ເນາະ ສູ້ເຮົານີ້. ກົດລວບລວມມາຕີຫຼອດກ່ອນ ຈົບເກມກ່ອນ ດຽວມີການພິກຜັນບໍ່ໄດ້ເດ້ເວີຍ. ບໍ່ມີໃຜມາ ບໍ່ວ່າ ບໍ່ມີໃຜມາໃຫ້ແທງຕີຜູ້ດຽວ. ເອົາ ເຮັດຊັ້ນນະ ບໍ່ສົນນະ ເຮົາເຮັດຜູ້ດຽວເລີຍຈັງຫວະນີ້ ບໍ່ສົນຈັງຫວະນີ້. ເອົາ ກໍດີຢ່າງໜຶ່ງເນາະ ທີມເຮົາມັນອໍດຽວໄວເນາະ. ແມ່ນ ໂອ້ ຕາຍ ເກັນເຈີມາແລ້ວ. ສະກິວໜຶ່ງໂດດໃສ່ຈັງຫວະນີ້ ຕ້ອງສະຕັນຫຼີກໃຫ້ທີມເນາະ ເພາະວ່າດຽວເຂົາມາລາດຫຼອດບໍ່ໄດ້ເດ້ເນາະ. ຢັບໄປເທື່ອໜ້ອຍ. ໂອ້ ອູລາດມາ. ໂອ້ ດີແຕ່ໄດ້ຫຼອດກ່ອນ ຊັ້ນອູລາດໝັດດຽວນີ້ເກມແລ້ວເດ້. ທຸກນີ້ຫຼອດນີ້ຕາຍເດ້ ຖືກອູລາດສັດບາດໜຶ່ງ. ສະກິວໜຶ່ງ ຮາຍາແນ່ ສະກິວໜຶ່ງໄປຈັງຫວະນີ້ ໄລ່ເລີຍ ບໍ່ສົນຈັງຫວະນີ້. ໂອ້ຍ ບໍ່ໄດ້ພາກດົນລະເຈັບຄໍເວີຍ. ເອົ້າ ມີສຽງໄກ່ຮ້ອງພ້ອມອີກ ມັນໄປເລີຍຈັງຫວະນີ້. ຂ້າດຽວກໍມັນພໍແລ້ວເນາະ ຈັດໄປລະ 16 ຄິວ ຊິມີມາອີກບໍ່ເນາະ? ກ່ອນຈົບນີ້ກໍຂໍง้າງສະກິວໜຶ່ງເຂົ້າໄປ ບໍ່ຖືກຊ້ຳເນາະ. ເອົ້າ ຖືກຈູຫຼົງງັດກໍບໍ່ໄດ້ເນາະ ຈູຫຼົງກໍໄດ້ ຕ້ອງຈົບແລ້ວເນາະ ເພາະວ່າຫຼອດເຂົ້າມາປານນີ້ເນາະ. ເອົ້າ ຖ້າວ່າໃຜມັກຄລິບນີ້ກໍຢ່າລືມກົດໄລ ກົດແຊ ແລ້ວກໍກົດຕິດຕາມໃຫ້ເດີ. ສຳລັບການພາກ ຫຼືວ່າການເວົ້າການຈາ ຫຼືວ່າສຽງໄກ່ແມ່ນຫຍັງນອງນັ້ນນີ້ ກໍຕ້ອງຂໍໂທດຂໍອະໄພຫຼາຍໆເດີ. ເອົາ ຖ້າວ່າໃຜມັກແບບວ່າການຫຼິ້ນແບບນີ້ ຫຼືວ່າອຸປະກອນແມ່ນຫຍັງແບບນີ້ນະ ຖືວ່າສາມາດເອົາໄປເຮັດຕາມໄດ້ເລີຍເນາະ ເພາະວ່າຂ້ອຍກໍທົດລອງມາຫຼາຍຕາແລ້ວເນາະ ອຸປະກອນນີ້. ສຳລັບມື້ນີ້ກໍຂໍລາໂຕໄປກ່ອນເນາະ ແລ້ວພົບກັນຄລິບໜ້າເນາະ. ຂໍຂອບໃຈ.